ເຈົ້າທ່ານຜູ້ຊົມ ແລະ ເມື່ອເຫັນໄດ້ເຖິງຄວາມຈຳເປັນ ແລະ ສຳຄັນຂອງວຽກງານຂອງການຄຸ້ມຄອງລະບົບການຊຳລະຄືແນວນັ້ນ, ທາງລາຍການຂອງພວກເຮົາກໍໄດ້ຖືໂອກາດນີ້ເຊີນທາງທ່ານ ມະໂນລິດ ຊຸມພົນພັກດີ ວ່າການຫົວໜ້າກົມຄຸ້ມຄອງລະບົບການຊຳລະ ທະນາຄານແຫ່ງ ສປປ ລາວ ເຂົ້າມາຮ່ວມໂອ້ລົມສົນທະນາກ່ຽວກັບພາບລວມການຈັດຕັ້ງປະຕິບັດ ແລະ ທິດທາງວິໄສທັດໃນຕໍ່ໜ້າກ່ຽວກັບການຄຸ້ມຄອງລະບົບການຊຳລະ ໃນລາຍການຂອງພວກເຮົາໃນມື້ນີ້ ແລະ ຕອນນີ້ເພິ່ນກໍຢູ່ກັບພ້ອມກັນແລ້ວ. ເຈົ້າ ສະບາຍດີທ່ານ. ສະບາຍດີ ສະບາຍດີທ່ານຜູ້ຊົມ. ເຈົ້າ ກ່ອນອື່ນຢາກໃຫ້ທາງທ່ານເວົ້າເຖິງພາບລວມລະບົບການຊຳລະ ຫຼືວ່າຮູບແບບການຊຳລະ ລວມໄປເຖິງນັບຕັ້ງແຕ່ການໄດ້ຮັບການພັດທະນາລະບົບການຊຳລະມາ ວ່າມີຊ່ອງທາງໃນການຊຳລະຄືແນວໃດແດ່ ໃຫ້ທາງທ່ານຜູ້ຊົມໄດ້ຮັບຊາບ. ເຈົ້າ. ເຈົ້າ ຄັນຊິເວົ້າແລ້ວ ລະບົບການຊຳລະຂອງເຮົານີ້ກໍມີຕັ້ງແຕ່ຜູ້ໃຫ້ບໍລິການຊຳລະເນາະ ກໍແມ່ນບັນດາທະນາຄານທຸລະກິດ ແລ້ວກໍບໍ່ແມ່ນທະນາຄານທຸລະກິດ ຕົວຢ່າງຜູ້ອອກເງິນອີເລັກໂຕຣນິກຕ່າງໆຫັ້ນ ແລ້ວກໍມີທັງຜູ້ຄວບຄຸມລະບົບ ກໍຄືຜູ້ຄວບຄຸມລະບົບສຳຄັນ ກໍຄືທີ່ຢູ່ທະນາຄານກາງນີ້ເປັນຜູ້ຄວບຄຸມລະບົບ ໝາຍຄວາມວ່າເປັນ Final Settle ເນາະ ແລ້ວກໍມີຜູ້ຄວບຄຸມລະບົບທົ່ວໄປ ກໍຄືຜູ້ຄວບຄຸມລະບົບທີ່ເປັນບໍລິສັດແລັບເນັດຫັ້ນ ທີ່ວ່າເປັນຜູ້ໃຫ້ບໍລິການເລື່ອງໄລ່ລຽງກັບລະຫວ່າງບັນດາທະນາຄານທຸລະກິດ ເພື່ອສົ່ງຂໍ້ມູນມາ Final Settle ຢູ່ລະບົບຊຳລະພື້ນຖານ ກໍຄືລະບົບສຳຄັນຢູ່ ທຫລ ນີ້. ເຊິ່ງວ່າຖ້າອີງຕາມກົດໝາຍແລ້ວ ຊ່ອງທາງການຊຳລະນີ້ກໍມີສອງຊ່ອງທາງເນາະ ກໍມີຊ່ອງທາງທີ່ຜ່ານໃນຮູບແບບ Physical ກໍຄືຍ່າງເຂົ້າໄປໃຊ້ບໍລິການ ທີ່ເປັນການປະຕິບັດມາແຕ່ໃດແຕ່ໃດແຫຼະ ໄປຂຽນໃບຖອນໃບໂອນ ແລ້ວກະຊ່ອງທາງທີສອງກໍແມ່ນຜ່ານເຄື່ອງມືຊຳລະ ຜ່ານ Mobile Banking Internet Banking ພວກນີ້ກໍຄືວ່າເປັນຊ່ອງທາງທີສອງ ເຊິ່ງວ່າໃນສະພາບປັດຈຸບັນ ການຊຳລະທີ່ຜ່ານຊ່ອງທາງທີສອງນີ້ ທີ່ເປັນເຄື່ອງມືທັນສະໄໝນີ້ ກໍຖືວ່າມີການຂະຫຍາຍໂຕຫຼາຍ ແຕ່ລະປີສະເລ່ຍຢູ່ປະມານ 20 ຫາ 30% ທີ່ວ່າມີການຂະຫຍາຍໂຕ ມີທັງອິນເຕີເນັດ Mobile Banking ອັນນີ້ກໍສະແດງໃຫ້ເຫັນວ່າການຕອບຮັບການຊຳລະຜ່ານເຄື່ອງມືທັນສະໄໝຊ່ອງທາງທີສອງນີ້ ກໍຖືວ່າມີການຂະຫຍາຍໂຕກ້າວກະໂດດຫຼາຍເຈົ້າ ຖ້າທຽບກັບປະເທດອື່ນໆ ທີ່ວ່າເຮົາຂະຫຍາຍມາໄລຍະສັ້ນໆນີ້ເຈົ້າ. ເຈົ້າ ນັ້ນກໍຄືພາບລວມ ແລະກະຮູບແບບ ລວມໄປເຖິງຊ່ອງທາງໃນການຊຳລະ ທີ່ວ່າທາງປັດຈຸບັນພວກເຮົາໄດ້ມີການຄົ້ນຄວ້າພັດທະນາເນາະ ຊຸກຍູ້ໃຫ້ທາງພາກສ່ວນກ່ຽວຂ້ອງພັດທະນາ ແລະ ນອກຈາກນີ້ ສຳລັບການພັດທະນາລະບົບການຊຳລະຢູ່ໃນ ສປປ ລາວ ຂອງພວກເຮົາໃນຮອດປັດຈຸບັນນີ້ ສຳລັບການຊຳລະພາຍໃນຂອງພວກເຮົາໄດ້ມີການຊຳລະໄປຄືແນວໃດແດ່ທ່ານ? ເຈົ້າ ສຳລັບພາຍໃນ ຄັນເວົ້າຍ້ອນຫຼັງຄືນ ກໍແມ່ນວ່າແຕ່ກ່ອນເຮົາຖອນຕູ້ ATM ກັນໄດ້ແຕ່ທະນາຄານຂອງຕົວເອງທີ່ມີບັນຊີເນາະ ແຕ່ວ່າປັດຈຸບັນກໍຖືວ່າກໍໄດ້ມີພັດທະນາສາມາດຖອນຂ້າມຕູ້ໄດ້ ລວມທັງ Mobile Banking ເນາະ ກໍຄືວ່າມີການໂອນພາຍໃນ ແຕ່ກໍໂອນຂ້າມທະນາຄານກັນໄດ້. ນອກຈາກນັ້ນ ເຮົາກໍໄດ້ມີການພັດທະນາເຊື່ອມຕໍ່ກັບບັນດາລະບົບອື່ນໆຂອງບັນດາກະຊວງອື່ນ ຕົວຢ່າງວ່າ ການເກັບລາຍຮັບຂອງພາກລັດ ກໍຄືຂອງກະຊວງການເງິນ ທີ່ໃຫ້ເປັນລວມສູນ ກໍຄືຜ່ານລະບົບ Filing ເນາະ ທຸກຢ່າງກໍຄືວ່າສະໜັບສະໜູນເລື່ອງການຫັນເປັນທັນສະໄໝ ບໍ່ວ່າຈະເປັນເລື່ອງການຫັນເປັນທັນສະໄໝຂອງການນຳເຂົ້າສົ່ງອອກ ສຸດທ້າຍມາຕ້ອງມາ Final ຄືເລື່ອງການໂອນເງິນ ຫຼືວ່າ Settle ເງິນຢູ່ຂອງຜູ້ໃຫ້ບໍລິການຊຳລະ ທີ່ວ່າມັນຕ້ອງມີການລິງຂໍ້ມູນເພື່ອສະໜັບສະໜູນດ້ານເສດຖະກິດດິຈິຕອນ ກໍຄືສະໜັບສະໜູນດ້ານ Economic Governance ຕ່າງໆ ຂອງນະໂຍບາຍຂອງລັດຖະບານເຮົາຫັ້ນເຈົ້າ. ເຈົ້າ ກໍຖືວ່າທາງຂອງກົມຂອງພວກເຮົາກໍໄດ້ມີການຊຸກຍູ້ການພັດທະນາເນາະ ທັງອຳນວຍຄວາມສະດວກໃຫ້ແກ່ບຸກຄົນ ພໍ່ແມ່ປະຊາຊົນ ນິຕິບຸກຄົນ ແລະ ຍັງສະໜັບສະໜູນເນາະ ປະກອບສ່ວນໃນການສະໜັບສະໜູນໃຫ້ແກ່ການຈັດການລະບົບການຊຳລະຂອງພາກລັດອີກດ້ວຍ. ເຈົ້າ ກໍຖືວ່າອຳນວຍຄວາມສະດວກ ແລະ ທັນສະໄໝ ວ່ອງໄວ ໝັ້ນໃຈໄດ້ນັ້ນເອງ. ເຈົ້າ ແລະ ນອກຈາກນີ້ ຖ້າເວົ້າເຖິງເລື່ອງການຊຳລະຂ້າມແດນເດທ່ານ, ປັດຈຸບັນນີ້ມີການພັດທະນາໄປຮອດໃສແລ້ວ? ເຈົ້າ ແລ້ວມີປະເທດໃດແດ່ທີ່ວ່າເຮົາສາມາດຊຳລະ QR ຂ້າມແດນໄດ້? ເຈົ້າ ຄັນຊິເວົ້າກໍແມ່ນວ່າ ພາຍຫຼັງເຮົາພັດທະນາພາຍໃນແລ້ວ ນອກຈາກນັ້ນຂ້າມແດນ ເຮົາກໍໄດ້ມີການເຮັດວຽກກັບບັນດາປະເທດໃກ້ຄຽງ ກໍຄືເຮົາໄດ້ເປີດການຊຳລະຍ່ອຍເນາະ ດ້ວຍຮູບແບບ QR ກັບຫວຽດນາມ ກັບກຳປູເຈຍ ກັບຈີນ ກັບໄທ. ແຕ່ສຳລັບໄທນີ້ກໍເປັນການພັດທະນາສອງຂາແລ້ວ, ດຽວນີ້ຂຶ້ນສອງຂາ ໝາຍຄວາມວ່າທັງໄປທັງກັບ ສາມາດສະແກນໄທມາສະແກນລາວໄດ້, ລາວໄປສະແກນໄທໄດ້. ສຳລັບຈີນກັບຫວຽດນາມນີ້ມີແຕ່ຂາເຂົ້າຢ່າງດຽວ ຄືຄົນຈີນ ຄົນຫວຽດນາມມາສະແກນຢູ່ລາວໄດ້ ແລ້ວກໍກຳປູເຈຍຄືກັນ ກໍແມ່ນວ່າເປັນຂາເຂົ້າ. ແຕ່ວ່າກຳປູເຈຍອາດຈະມີແຜນໃກ້ໆນີ້ ຄືຈະເປີດທັງຂາອອກ ກໍຄືຄົນລາວໄປສະແກນກຳປູເຈຍໄດ້. ອັນນັ້ນກໍເຮັດໃຫ້ຄົນລາວ ແລະ ຄົນຕ່າງປະເທດສາມາດເຂົ້າມາສະແກນພາຍໃນລາວ ແລະ ພິເສດທີ່ສຸດກໍແມ່ນໂຕກັບຈີນນີ້ເນາະ ໂຕ QR ກັບຈີນນີ້ ທີ່ວ່າເຮົາເຮັດກັບ UnionPay. ນອກຈາກຈີນແລ້ວກໍມີປະມານ 40 ກວ່າປະເທດ ແລ້ວກໍມີປະມານ 100 ກວ່າ wallet ເນາະ ທີ່ສາມາດເຂົ້າມາສະແກນ ທີ່ເປັນເຄືອຂ່າຍຂອງ UnionPay ມາສະແກນໃນລາວໄດ້. ແຕ່ສິ່ງສຳຄັນທີ່ສຸດກໍແມ່ນວ່າ ຢູ່ພາຍໃນລາວທີ່ຈະຮັບຊຳລະນີ້ ຕ້ອງແມ່ນ QR ຮ້ານຄ້າເທົ່ານັ້ນ. ຖ້າເປັນ QR ສ່ວນບຸກຄົນເນາະ ແມ່ນບໍ່ສາມາດຮັບໄດ້. ອັນນີ້ເປັນນະໂຍບາຍເລີຍ ນະໂຍບາຍຂອງອາຊຽນ ຂອງອີ່ຫຍັງຕ່າງໆ ທີ່ວ່າໃນການເຈລະຈາເນາະ ເລື່ອງ QR ຈະເນັ້ນໃຫ້ແກ່ການຊຳລະ ກໍຄືເປັນ QR ຮ້ານຄ້າ. ດັ່ງນັ້ນ ຮ້ານຄ້າ ຫຼື ຜູ້ໃດທີ່ເອົາ QR ສ່ວນບຸກຄົນຮັບຊຳລະເນາະ ແມ່ນຈະບໍ່ສາມາດຮັບຊຳລະໄດ້. ຕ້ອງໄປຂຶ້ນທະບຽນ ໄປລົງທະບຽນເປັນ QR ຮ້ານຄ້າ ຈຶ່ງສາມາດຮັບຊຳລະໄດ້. ດັ່ງນັ້ນ ທຸກມີການພັດທະນາ ມີການປ່ຽນແປງເນາະ ຮ້ານຄ້າຕ້ອງໄປອັບເກຣດ ຫຼືວ່າເຮົາເຂົ້າໂມບາຍແອັບເຮົາເນາະ ກໍແມ່ນວ່າໃຫ້ໂຊ QR ໂຕລ່າສຸດຫັ້ນຂຶ້ນມາ ແລ້ວກໍພິມອອກ ຫຼືວ່າຕິດຢູ່ຕາມໜ້າເຄົາເຕີບໍ ຫຼືວ່າເຮົາເອົາໜ້າຈໍມືຖືເຮົາທີ່ວ່າໂຊ QR ຫັ້ນແຫຼະ ໃຫ້ລູກຄ້າເປັນຜູ້ສະແກນ ຈຶ່ງສາມາດຮັບຊຳລະທີ່ວ່າຂ້າມແດນໄດ້ເຈົ້າ. ເຈົ້າ ກໍຖືວ່າສະດວກສະບາຍ ແລະ ທີ່ສຳຄັນຕ້ອງຈື່ໄວ້ວ່າຕ້ອງເປັນ QR ໃນນາມຮ້ານຄ້າເທົ່ານັ້ນ. ເຈົ້າ QR ສ່ວນບຸກຄົນແມ່ນບໍ່ໄດ້. ເຈົ້າ ເຈົ້າ ອັນນີ້ກໍຖືວ່າເປັນເລັກ ເຄັດລັບນ້ອຍໆ ທີ່ວ່າເຮົາອາດຈະຄິດວ່າເຮົາໄປປະເທດນີ້ແລ້ວ ຊຳລະບໍ່ໄດ້ ລະບົບຂັດຂ້ອງບໍ ບໍ່ແມ່ນກັບລະບົບ ແຕ່ຍ້ອນເຮົາເອົາ QR ຂອງບຸກຄົນໄປໃຊ້. ເຈົ້າ ຖືກຕ້ອງ. ເຈົ້າ ສະນັ້ນສະດວກແນວນີ້ແລ້ວ ແນ່ນອນມີຄ່າທຳນຽມໃນການໃຫ້ບໍລິການບໍ່ເຈົ້າ ສຳລັບການນຳໃຊ້ QR ທັງພາຍໃນ ແລະ ຂ້າມແດນ? ເຈົ້າ ອັນນີ້ກໍເປັນທີ່ສົນໃຈຫຼາຍເນາະ. ເຈົ້າ ຄັນເວົ້າຍ້ອນຫຼັງກ່ອນມີ QR ເຮົາກໍມີການໃຊ້ຖອນຜ່ານຕູ້ ATM ຢູ່ຕ່າງປະເທດ ຫຼືວ່າໃຊ້ບັດຊຳລະສາກົນເນາະ ບັດເຄຣດິດ ບັດວີຊາຕ່າງໆ ກໍມີຄ່າທຳນຽມ. ດັ່ງນັ້ນໂຕນີ້ເນາະ QR ນີ້ກໍມີຄ່າທຳນຽມເຊັ່ນກັນ ແຕ່ວ່າຈະບໍ່ຂຶ້ນກັບແຕ່ລະປະເທດເວລາເຈລະຈາກັນ ຂຶ້ນກັບການຕົກລົງແຕ່ລະປະເທດເຈລະຈາກັນວ່າຈະເກັບຢູ່ປະມານເທົ່າໃດ. ແຕ່ມີເຈົ້າ ເນື່ອງຈາກວ່າຕົ້ນທຶນເລື່ອງລະບົບ ເລື່ອງການພັດທະນາລະບົບ ເລື່ອງການບຳລຸງຮັກສາອີ່ຫຍັງຕ່າງໆເນາະ ຊຶ່ງວ່າມີເຈົ້າ. ເຈົ້າ ກໍຖືວ່າເປັນພື້ນຖານທີ່ວ່າແນ່ນອນ ຖ້າມີການລົງທຶນໃນໂຄງຮ່າງພື້ນຖານ ຫຼືວ່າ infrastructure ຂອງແຕ່ລະລະບົບແລ້ວ ໃຫ້ຄວາມສະດວກ ໃຫ້ຄວາມທັນສະໄໝ ແນ່ນອນຈະຕ້ອງໄດ້ມີການເກັບຄ່າທຳນຽມເລັກໆນ້ອຍໆ ແຕ່ບົນພື້ນຖານທີ່ຄວາມເໝາະສົມນັ້ນເອງ. ຖືກຕ້ອງ.